ສາວໂທ ຄັນວ່າເຈົ້າຊິໄປລອຍກະທົງນີ້ ຄັນເຈົ້າໄດ້ໄປລອຍກະທົງນີ້ ເຈົ້າຊິອະທິຖານຫຍັງ? ຮະ? ໃຫ້ມີຄູ່ ແລ້ວກະໃຫ້ມີຜົວ. ໂອ້ ເຈົ້າອະທິຖານກະ ຄັນເຈົ້າໄດ້ໄປ ເຈົ້າອະທິຖານຢາກມີຄູ່ ຢາກມີຜົວ. ສະບາຍດີຄົນສວຍ. ແມ່ນຫຍັງອັນນີ້? ໝາກຫຍັງອັນນີ້? ກ້ວຍ. ໝາກກ້ວຍ. ອໍ ໝາກກ້ວຍທຸກຄົນ. ນີ້ ເອົາໄວ້ໝາກກ້ວຍຈຸດນີ້ເລີຍ ເຮືອນສາວໂທ. ເອົາໄວ້ຈຸ ມາບົ່ມໝາກກ້ວຍຢູ່ເທິງ ເພາະວ່າມັນຈະຕິດກັບສັງກະສີ ມັນຈະສຸກໄວທຸກຄົນ. ເອົາ ຈັ່ງໃດມື້ນີ້ກະມາຢ້ຽມຢາມສາວໂທ ສາວຄົນສວຍ. ໝາກກ້ວຍຈັກໜ່ວຍ? ມື້ນີ້ຊິມາຕະຫຼົກກັບສາວໂທທຸກຄົນ. ນີ້ໝາກກ້ວຍ ຫວີໜຶ່ງເນາະ. ບໍ່ໄດ້ຂາຍບໍ່? ກິນລ້າໆ ປູກແລ້ວກໍກິນເນາະ ຢູ່ບ້ານເຮົານີ້. ເວົ້າກໍຜິດຕະຫຼອດ. ມື້ນີ້ເຈົ້າບໍ່ໄດ້ແຕ່ງໂຕເລີຍ ໜ້າສົດໆເລີຍເນາະ ແຕ່ກໍຍັງງາມຄືເກົ່າທຸກຄົນ. ເສຍໃຈບໍ່ຢາກມາແຕ່ງໜ້າ. ເສຍໃຈ. ເສຍໃຈບໍ່ຢາກແຕ່ງໜ້າເລີຍ. ແຕ່ງໜ້າກໍບໍ່ໄດ້ໄປໃສ ນີ້ ເລີຍບໍ່ແຕ່ງ. ແຊບ ແຊບ ແຊບທຸກຄົນ ຫວານ. ໄປຕັກນ້ຳແລ້ວບໍ່ເຈົ້ານະ? ໄປຕັກແລ້ວບໍ່ນ້ຳ? ຕັກແລ້ວ. ຕັກແລ້ວ. ເພາະວ່າໃນເຂດ ໃນບ້ານສາວໂທນີ້ ກໍຄືບໍ່ມີນ້ຳກິນເນາະ. ເຂົາວ່າແບບວ່າບໍ່ໄດ້ມີນ້ຳຂາຍທຸກຄົນ ມີແຕ່ໄປກິນນ້ຳບໍ່. ສົມມຸດວ່າເຂົາມາສົ່ງນ້ຳນີ້ ເຈົ້າຊິຊື້ບໍ່? ບໍ່ຊື້. ຄັນເວລາເຂົ້າເມືອງເດ້ ຊື້ກິນຢູ່ບໍ່ ນ້ຳສະອາດ? ຖ້າຢາກກໍຊື້ກິນ ຖ້າບໍ່ຢາກກໍບໍ່ໄດ້ຊື້. ແບັດຫຼຸນຈະແລ້ວ. ຕອນແບັດຫຼຸນນີ້ມັນຈະມີມືຖື ຈະເນມຖືເນາະ ລຳນີ້ວ່າເທົ່າກັບ ມັນຄັນເອົາເມຍເຕີນີ້ນີ້ຕິ. ຕະເວີນຄືແບບ ຕະເມືອກນ້ອງໂທລະທັດເນາະ ກໍຕະ ບອນແຕ່ເກັດແກັດມາຢູ່ ບາລປາວເມຍ. ຄືບາງຢ່າງ ຢາກເບິ່ງໂທລະສັບ ປະເນໂທລະສັບດຶກດື່ນ ແຕ່ 10 ໂມງ 11 ໂມງມາ ເຈົ້າເບິ່ງໂທລະສັບ ກໍໂທລະສັບມັນຄິດອະໄລເລີຍ. ແຕ່ນ້ອງ ເອີ້ນກໍໃຫ້ແຕ່ເບິ່ງແຕັດ ເບິ່ງໜັງກໍໃຫ້ແຕັດເລີຍ ແຕ່ມາໃຫ້ສະເລ ຄືສະເລໜັງໃນ ກະໃຫ້ແຕ່ກັນ ແຕ່ໃຫ້ ແຕ່ໃນສະແດງ ສະເລເຕີ ແຕ່ໄດ້ສົດ ໃຫ້ເລ່ນດີໆ ແຕ່ເບິ່ງເຂົ້າໃຈ ແຕ່ເບິ່ງແບບ ຕະເບິ່ງເຂົ້າເນື້ອຫາແກລະ ລະສະເລ ແມ່ນຫຍັງ ຈະວ່າຫຍັງ? ບໍ່ມີອາຫານກິນ. ໂອ້ ບໍ່ມີອາຫານກິນກໍບໍ່ໄດ້ເປັນຫຍັງ ມາຢ້ຽມມາຢາມຊື່ໆມື້ນີ້. ມື້ນີ້ກໍເຈົ້າບໍ່ໄດ້ໜຶ້ງເຂົ້າບໍ່? ໜຶ້ງແລ້ວ. ຫຶ? ເຂົ້າມັນຍັງຢູ່. ເຂົ້າຍັງຢູ່. ເຂົ້າຍັງບໍ່ທັນ. ຄັນເຂົ້າຍັງນີ້ບໍ່ໜຶ້ງເນາະ. ຢ້ານວ່າຊິໜຶ້ງແບບຫຼາຍໆຄົນ ເພື່ອຜູ້ບ່າວມາຫາແດ່. ບໍ່ມີຜູ້ບ່າວ. ບໍ່ມີບໍ່? ອໍ ຄັນຜູ້ບ່າວມາຫາສູ່ນ້ອງນີ້ ມາຫຼິ້ນສູ່ນ້ອງນີ້ ຊິຍໍພາເຂົ້າໃຫ້ກິນບໍ່? ບາງເທື່ອກໍຍໍ ຖ້າຍັງຢູ່ ຖ້າລາວຢາກກິນເຂົ້າ. ຖ້າລາວບໍ່ຢາກກິນກໍບໍ່ຍໍ. ຄັນເຂົາບໍ່ຢາກກິນເຂົ້ານີ້ບໍ່ຍໍ ຄັນເຂົາຢາກກິນເຂົ້ານີ້ຍໍໃຫ້. ອໍ ຄົນບ້ານໃດບ້ານອື່ນກໍຕາມ ຍໍໃຫ້. ໂອ້ ໃຈດີທຸກຄົນ ໃຈດີເຂດໝູ່ບ້ານນີ້. ເຄີຍບໍ່ ຜູ້ບ່າວມາແລ້ວ ແລ້ວກະຂໍກິນເຂົ້ານຳ ເຄີຍບໍ່? ບໍ່ເຄີຍ. ສ່ວນຫຼາຍເຂົາເຈົ້າເມືອເນາະ. ກິນໂລດຜູ້ດຽວເຈົ້າ ເຈົ້າບໍ່ໄດ້ກິນເຂົ້າ ກິນໃຫ້ໝົດໂລດ ຫວີໜຶ່ງ ໝົດໄດ້ຈັກໜ້ອຍທຸກຄົນ. ຄືໝາກກ້ວຍນີ້ໝົດຈັກໜ້ອຍ ສາວໂທກິນ. ໝົດ. ໂຕເຍະບໍ່? ຄິດເປັນເຍະ ຄັນແກ່ລະເຍະ ແກ່ກະໃຈ. ເຈກລ້ອງແມ່ນຈະ ຈັກໝາກ? ຄັນໝາກແຕງໂມນີ້ຈັກໝາກເຈົ້າກິນ? ສອງກະເບິດ. ສອງກະເບິດ. ປາດໂທ້ ສອງກະເບິດ ສາມບໍ່ໄຫວຄືກັນ. ເປັນຫຍັງເຈົ້າຄືບໍ່ກິນເຂົ້າ? ເສຍໃຈບໍ່? ເສຍໃຈມື້ຄືນນີ້. ເສຍໃຈເລື່ອງຫຍັງ? ອີ່ແມ່ບໍ່ໃຫ້ໄປລອຍກະທົງ. ອໍ ອີ່ແມ່ເຈົ້າບໍ່ໃຫ້ເຈົ້າໄປລອຍກະທົງ. ມື້ຄືນນີ້ເຂົາລອຍກະທົງບໍ່? ອໍ ມື້ຄືນນີ້ກໍໄປລອຍກະທົງ. ຄືແບບວ່າຍັງບໍ່ໄດ້ຮອດ ຍັງບໍ່ຮອດອອກພັນສາ ຄືວ່າລອຍກະທົງແລ້ວ? ບໍ່ຮູ້ຄືກັນ. ອໍ ທຸກຄົນ ເຈົ້າເສຍໃຈ ກໍເລີຍບໍ່ກິນເຂົ້າເລີຍ. ປາໂທ້ ອີ່ແມ່ບໍ່ໃຫ້ໄປກັບຜູ້ຍິງ. ແມ່ນ ຢ້ານຂັບລົດ. ເອົ້າ ຢ້ານຂັບລົດບໍ່ເປັນ. ແປກເນາະ ອີ່ແມ່ເຈົ້າບໍ່ໃຫ້ໄປກັບຜູ້ຍິງ. ຢ້ານມັນລົ້ມລົດ. ໄປກາງຄືນ ມີແຕ່ ອໍ ອີ່ແມ່ເຈົ້າໃຫ້ໄປກັບຜູ້ຊາຍ. ຖ້າມີອ້າຍໄປນຳກໍລອງໃຫ້ໄປຢູ່. ໂອ້ ຖ້າມີຜູ້ຊາຍໄປນຳ ໄປໄດ້. ນີ້ ໂອ້ ບໍ່ປອດໄພແລ້ວແນວນັ້ນ. ແປກອີ່ແມ່ເຈົ້າເນາະ ຄັນໄປກັບຜູ້ຊາຍແຫຼະ ກໍຄືເຂົາຂັບລົດເກັ່ງເນາະ ຜູ້ຍິງກະຂັບລົດບໍ່ເກັ່ງ ເສັ້ນທາງມັນຍາກ ເສັ້ນທາງເປັນຂຸມເລີຍເນາະ ສາວໂທເນາະ ທາງເຂົ້າເມືອງທຸກຄົນ. ຖ້າຜູ້ໃດຂັບບໍ່ແຊມນີ້ລົ້ມແນ່ນອນ ເພາະວ່າລົດຂົນສົ່ງດິນຊາຍເນາະ ເຂົາເຈົ້າເອົາດິນຊາຍ ກໍເລີຍອີ່ແມ່ກໍບໍ່ໃຫ້ໄປ ອີ່ແມ່ກໍເປັນຫ່ວງເຈົ້າຫຼາຍເນາະ ເປັນຫ່ວງຫຼາຍຈົນບໍ່ໃຫ້ລູກໄປທຸກຄົນ. ອີ່ແມ່ເຈົ້າກໍໜ້າຈະບໍ່ເຄີຍລອຍກະທົງມັ້ງເນາະ. ຂະໜາດວັນເກີດຕົວເອງທຸກຄົນ ວັນເກີດຕົວເອງກໍຍັງບໍ່ຮູ້ແລ້ວ ບໍ່ສາວໂທ. ເຈົ້າເກີດວັນທີຫຍັງ ເດືອນຫຍັງເອົາ? ບໍ່ຮູ້. ໂອ້ຍ ທຸກຄົນ ວັນເກີດຕົວເອງກໍບໍ່ຮູ້ ແປກຫຼາຍ. ເພາະວ່າໃນໝູ່ບ້ານນີ້ກະສ່ວນຫຼາຍກະເຂົາເຈົ້າບໍ່ໄດ້ຈັດວັນເກີດເນາະ ສ່ວນຫຼາຍບໍ່ໄດ້ຈັດວັນເກີດທຸກຄົນ ກະມີແຕ່ເວົ້ານຳແລ້ວກະບໍ່ຮູ້ຮອດວັນເກີດຕົວເອງນະ ບາງຄົນນະ ຖ້າຜູ້ໃດຮຽນໜັງສືກະຮູ້ແດ່ ວັນທີຫຍັງເດືອນຫຍັງ. ຈັກຊິເບິ່ງດວງແນວໃດເນາະ ບໍ່ຮູ້ວັນເກີດຕົວເອງ. ເບິ່ງທຸກຄົນ ເລືອກເອົາໝາກກ້ວຍງາມອີ່ຫຼີພຸ້ນ ເບິ່ງນີ້. ຄັນເມຍເຈົ້າໜ້ອຍສ່ຳແບບນີ້ບໍ່ ເລືອກເອົານະ. ມາກິນໝາກກ້ວຍນຳກັນເດີ. ພາສາບ້ານເຮົາເອີ້ນຈັ່ງໃດສາວໂທ? ປຽດ ປຽດ ປຽດທຸກຄົນ ຕ້ອງຫັນລີ້ນ ເປາະກ້ວຍ ຢາລະຫັນເຈົ້າກັນເນາະ ຢາ ໃກ້ບໍ່ໄດ້ຮະ. ໃນໝູ່ບ້ານເຈົ້ານີ້ ເຂົາບໍ່ອາບແລ້ວບໍ່ ນ້ຳສີລະນອງນະ? ເຂົາບໍ່ອາບແລ້ວ. ໂອ້ ຄືຕອນນັ້ນມີຄົວນະ ເຂົາເຈົ້າໄປອາບເນາະ. ຄັນມີຄົວນະ ຄົວໃໝ່ນະ ເຈົ້າໄປອາບບໍ່? ຈະບໍ່ໄດ້ໄປ. ອໍ ຍັງບໍ່ແລ້ວ. ບໍ່ ຄັນແລ້ວຄົວນະ ເຈົ້າໄປອາບບໍ່ຕອນນັ້ນນະ ປີກາຍນີ້? ຄົວຢູ່ນີ້ເດ້ ໄປ ຫຼາຍໆຄົນເນາະ ຜູ້ສາວຫຼາຍໆຄົນເລີຍ ເພາະວ່າຢູ່ໃນໝູ່ບ້ານບໍ່ມີນ້ຳອາບ ນ້ຳກິນກໍບໍ່ມີ. ຄັນຈີນເລື່ອງແອມ ຄືມັກປຽດ ປຽດຢວນກໍຄືປຽດຢວນ ປຽດອັນຕັງເລີຍ ອັນຕັງຄັນຈະເອົາ ງຽມ ຮະ ເລີ ແກກໍມັນແບບ ຈັດແບບກໍໃຈປືດ. ແບບກະ ແບບປະຕານີຕິເດ້. ກັດເລີຍ ຕືປືດປະຕານີ. ມາກິນເຕີ. ໝົດບໍ່ ຈະກິນນະ ໝົດແຫຼະ. ກິນແຕ່ກ້ວຍກໍອີ່ມບໍ່? ບໍ່ກິນເຂົ້າກໍໄດ້. ໂອ້ ກ້ວຍຫວີໜຶ່ງຈົນຊິໝົດແລ້ວທຸກຄົນ. ເບິ່ງ ມີແຕ່ສາວໂທເລີຍກິນນະ ເບິ່ງນີ້. ວ່າສາວໂທ ຄັນວ່າເຈົ້າຊິໄປລອຍກະທົງນີ້ ຄັນເຈົ້າໄດ້ໄປລອຍກະທົງນີ້ ເຈົ້າຊິອະທິຖານຫຍັງ? ຮະ? ໃຫ້ມີຄູ່ ແລ້ວກໍໃຫ້ມີຜົວ. ໂອ້ ຢາກໄດ້ ໃຫ້ມີຄູ່ໄປນຳ. ອໍ ສະແດງວ່າເມື່ອຄືນນີ້ເຈົ້າບໍ່ມີຄູ່ໄປ. ໂອ້ ເຈົ້າອະທິຖານກະ ຄັນເຈົ້າໄດ້ໄປ ເຈົ້າອະທິຖານຢາກມີຄູ່ ຢາກມີຜົວ. ອໍ ອະທິຖານແປກອີ່ຫຼີທຸກຄົນ. ຄັນເຈົ້າໄດ້ຜົວແລ້ວ ເຈົ້າຊິເຮັດກິນໃຫ້ຜົວບໍ່? ເຈົ້າເຮັດກິນກໍເປັນບໍ່? ແມ່ນບໍ່? ເຮັດກິນ ແຕ່ງຢູ່ຄົວກິນໃຫ້ຜົວເນາະ. ຄັນສົມມຸດວ່າຜົວຈະມີຜູ້ບ່າວກະໄປລອຍນຳຜູ້ບ່າວ. ເຄີຍໄປລອຍນຳຜູ້ບ່າວ? ບໍ່ເຄີຍ ມີແຕ່ໄປນຳໝູ່. ໄປກັບໝູ່ ແລ້ວກະລອຍຜູ້ດຽວ. ລອຍຜູ້ດຽວ. ອໍ ປີກາຍນີ້ເດ້ຊະ ເຈົ້າກໍໄປ? ຂ້ອຍກໍໄປ ແບບໄປກັບໝູ່ ແຕ່ວ່າລອຍຜູ້ດຽວ. ອໍ ໄປເທື່ອດຽວ ຕອນນັ້ນກະທົງມັນເບິດແລ້ວ ກໍເລີຍຢູ່ໃນວັດ. ບໍ່ໄດ້ ກະທົງໝົດ. ອໍ ບໍ່ໄດ້ເຮັດເອງບໍ່? ບໍ່ ບໍ່ໄດ້ເຮັດ ຊື້ເອົາ. ຊື້ເອົາ. ເທົ່າໃດນະເຂົາຂາຍນະ? ກໍປະມານ 40 ພັນ. ໂອ້ ແພງເນາະ 40 ພັນທຸກຄົນ ຕົກຢູ່ 60 70 ບາດນັ້ນແຫຼະ. ເຂົາຂາຍກະມີແຕ່ຊື້ແລ້ວກະໄປລອຍເລີຍ. ອໍ ຄືບໍ່ເຮັດເອງ? ເຮັດບໍ່ເປັນ. ເຮັດບໍ່ເປັນ. ເຮັດໂລດ ເອົາກ້ວຍ ເອົາຕົ້ນກ້ວຍນະໄປເຮັດໂລດ. ມື້ໜ້າລະຮຽນເຮັດເດີ ຊຶ່ງບໍ່ເສຍເງິນ. ປີກາຍນີ້ໄປລອຍກັບໝູ່ຄືເກົ່າ? ອໍ ປີກາຍນີ້ເຈົ້າອະທິຖານວ່າຫຍັງ? ຮະ? ອະທິຖານ ກໍຢາກໄດ້ຜົວຄືເກົ່າ. ຢາກໄດ້ຜົວຄືເກົ່າ. ໂອ້ ເຈົ້າອະທິຖານປີກາຍນີ້ ປີນີ້ກໍຍັງບໍ່ໄດ້ຜົວ. ຖ້າເຈົ້າຊິເອົາຜົວແລ້ວ ເຈົ້າກະຊິບອກບໍ່ FC ວ່າຂ້ອຍມີແຟນແລ້ວເດີ ເຈົ້າຊິບອກບໍ່? ບອກເນາະ. ຖ້າບໍ່ບອກກະ FC ກະຊິຖາມຫາ ແລ້ວກະບໍ່ໄດ້ແຈ້ງລ່ວງໜ້າ FC ແລ້ວເຂົາກະຊິຄິດຮອດຫັ້ນນະ ຕ້ອງໄດ້ບອກ. ຖ້າບໍ່ບອກບໍ່ໄດ້. ປີນີ້ກໍ ໂອ້ຍ ເສຍໃຈຫຼາຍເນາະ ເສຍໃຈຈົນຕາຕູບເລີຍບໍ່? ເຈົ້າໄຫ້ນະ. ຂ້ອຍຄິດວ່າເຈົ້າວ່າຝົນຕົກຢູ່ບ້ານຢູ່ເຮືອນຂ້ອຍ. ອ້າວ ຂ້ອຍວ່າຝົນຕົກຢູ່ໃສວະ? ທີ່ແທ້ນະ ສາວໂທໄຫ້ທຸກຄົນ ໄຫ້ຢາກໄປລອຍກະທົງ. ສຸດທ້າຍກໍບໍ່ໄດ້ໄປອີ່ຫຼີ. ອີກຈັກມື້ເຈົ້າຈຶ່ງຊິເຊົາເສຍໃຈ? ມື້ອື່ນກໍເຊົາແລ້ວບໍ່? ຍັງອີກ. ໂອ້ ຈັກມື້? ທິດໜຶ່ງ ສອງສາມມື້ ສອງສາມມື້ພຸ້ນ. ອໍ ເອົາ ຍ້ອນເວລາຊະ ຍ້ອນເວລາຊະ. ຜິດກັນກັບອີ່ແມ່ເນາະ. ບໍ່ໄດ້ປາກເລີຍເນາະອີ່ແມ່ ບໍ່ໄດ້ປາກ. ອີ່ພໍ່ເຈົ້າບໍ່ຮ້າຍບໍ່ໄປນະ? ບໍ່ຮ້າຍ ມີແຕ່ອີ່ແມ່. ອີ່ແມ່ກະສົງໄສອີ່ແມ່ຈະອາລົມບໍ່ດີນະມື້ນັ້ນເນາະ. ພໍ່ກໍຜິດນຳອີ່ແມ່ເມື່ອຄືນນີ້. ອໍ ບໍ່ໄດ້ໄປຮູດເຂົ້າບໍ່ມື້ນີ້ນະ? ຮະ? ຍັງບໍ່ໄດ້ສຸກ ຍັງບໍ່ໄດ້ສຸກ. ເອົາ ເຈົ້າໄປຮູດມື້ນັ້ນເດ້ຊະ? ມັນເບິດແລ້ວ ເບິດແລ້ວ. ອໍ ອັນນະ ຮູດໂຕມັນສຸກແລ້ວກ່ອນເນາະ. ໂຕຍັງບໍ່ທັນສຸກກະເອົາໄວ້ກ່ອນ. ອີກຈັກມື້ນ້ອງຊິໄປຮູດເຂົ້າ? ສອງສາມມື້ ສອງສາມມື້. ມື້ວັນເສົານີ້ໄປຮູດບໍ່? ກະບໍ່ຮູ້ຄືກັນ ບໍ່ຄືກັນ. ຄັນໄປຮູດກະບອກອ້າຍແດ່ເດີ ອ້າຍກະຊິໄປອັບເດດເລີຍ ວ່າຮູດເຂົ້າຈັ່ງໃດ ສາວໂທຮູດເຂົ້າຈັ່ງໃດ ຫຼືວ່າບໍ່ໄດ້ຮູດ. ນີ້ ຫຼັກຖານມີຢູ່ ເອົາກ້ອງໄປນຳໂລດທຸກຄົນ. ໄປຮູດຫຼືບໍ່ວັນເສົານີ້ ໄປຫຼືບໍ່ ຫຼືວ່າຍັງບໍ່ສຸກ? ສຸກແລ້ວ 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 ລູກມັນຍັງບໍ່ສຸກ. ຮະ ມີລູກອີກ? ເຂົ້າ ຕອນນັ້ນບໍ່ໄດ້ຈີນ ບໍ່ໄດ້ຈີນ. ດອນຈີນກ່ອນນັ້ນ ກໍໄດ້ວ່າມົວອັນເວນຕູນ ບໍ່ລະ ແບບຈີນ ແບບສອນມາເຈີຫຼາຍໆ ຈົວມົວນຳ. ອໍ ກໍຄືໃຫ້ລູກທີ່ມັນອອກມາ ໃຫ້ມັນສຸກເບິດ ໂອ້ ເທື່ອດຽວເລີຍ. ອໍ ບໍ່ຢາກເລືອກເນາະ ຖ້າເລືອກມັນກໍຊ້າ. ຜົວກໍຈະບໍ່ຢາກເລືອກບໍ່ຜົວ? ຮະ? ຢາກເລືອກ ບໍ່ຢາກເລືອກ ຖ້າມີຄົນມັກກະມັກເລີຍ. ເຖົ້າກໍບໍ່ຕິ. ຮະ? ເຖົ້າກໍບໍ່ຕິ ເຖົ້າກໍບໍ່ຕິ. ອໍ ເຖົ້າກໍບໍ່ຕິທຸກຄົນ ຖ້າມີຄົນມັກກໍຮັກເລີຍ. ນີ້ ບໍ່ຍາກເນາະ ເລືອກຫຼາຍແລ້ວມັນກະຊິເຖົ້າ. ຕອນນີ້ກະ 18 ແລ້ວ ອີກຈັກເທົ່າໃດວັນເກີດສາວໂທ ທຸກຄົນເດ້ ບໍ່ຮູ້ເລີຍ. ຄັນວັນເກີດນີ້ ຖາມອີ່ແມ່ນີ້ ມີແຕ່ໄຮ່ຢູ່ພຸ້ນເນາະ ເກີດບ່ອນໄຮ່ຢູ່ພຸ້ນ ທຸກຄົນ ຈັກໄຮ່ບ່ອນໃດ. ເຮົາກໍສອງສາມປີແລ້ວບໍ່ໄດ້ເຮັດວັນເກີດ. ຮະ? ບໍ່ໄດ້ເຮັດວັນເກີດ ບໍ່ໄດ້ເຮັດວັນເກີດ ສອງສາມປີແລ້ວ. ອໍ ເດືອນຫຍັງນ້ອງເຮັດຕອນນັ້ນນະ? ຕອນນັ້ນກໍເຮັດມາກະເດືອນ 9 ເດືອນ 9 ວັນທີເທົ່າໃດ? ວັນທີ 2 ທີ 2 ອໍ ທີ 2 ວັນທີ ແຕ່ວ່າສອງສາມປີນີ້ບໍ່ໄດ້ເຮັດເລີຍ. ວັນທີ 2 ເດືອນ 9 ທີ 2 ເດືອນ 9 ກໍຄືຄົບຮອບວັນເກີດເນາະ ແຕ່ວ່າປີນີ້ມັນກາຍແລ້ວເດ້ ເດືອນ 10 ແລ້ວ. ກາຍແລ້ວ ມາກໍສອງສາມປີແລ້ວບໍ່ໄດ້ເຮັດ. ອໍ ຜູ້ໃດອັນນ່າຈັບເຄ້ກໃຫ້? ໝູ່ ໝູ່. ອໍ ຄິດວ່າແຟນເກົ່າ. ບໍ່ ມາກໍຂ້ອຍມີໝູ່ຫຼາຍຢູ່ ມາຂ້ອຍກໍຊວນເອົາເຂົາໄປ. ໂດຍ ວັນເກີດເຄີຍຈັດຢູ່ ຄິດວ່າບໍ່ໄດ້ຈັດວັນເກີດ. ແບບຕອນນີ້ກໍບໍ່ມີເງິນຫຼາຍ ກໍເລີຍບໍ່ໄດ້ເຮັດແລ້ວ. ອໍ ຖ້າມີເງິນກໍຊິເຮັດຢູ່. ຖ້າມີເງິນຊິເຮັດເນາະ. ໂດຍ ແຕ່ວ່າບໍ່ມີເງິນກໍເລີຍບໍ່ໄດ້ຈັດ. ຖ້າວ່າຈັດກໍຕ້ອງໄດ້ເສຍເງິນຫຼາຍເນາະ ຊື້ເຄ້ກ ແລ້ວກໍຊື້ຂະໜົມ ຂະໜົມ ຊື້ຂະໜົມບໍ່? ເບຍກໍຊື້ ຊື້ ໃຫ້ໝູ່ກິນນຳເນາະ ວັນເກີດ. ມາກໍຊວນໝູ່ແບບ ໝູ່ໄປຫຼິ້ນນຳ. ແບບ ໝູ່ລະ ໝູ່ຫຼາຍຢູ່ ມາແຕ່ບ້ານອື່ນກະຊວນເບິດ. ໂອ້ ຈະໂທ ຈະແຊັດບອກໝົດ. ອໍ ແຊັດວ່າຈັ່ງໃດ? ວັນເກີດຂ້ອຍເດີ ມື້ນີ້ເດີ ມາເດີ. ກິນຫຍັງຕອນນັ້ນເຈົ້າ ຕອນເຈົ້າຈັດນະ? ຂ້ອຍກໍຊື້ໄກ່ ແລ້ວກໍຊື້ປາໃຫ້ລາວກິນ. ອໍ ຊື້ໄກ່ຊື້ປາ ມັນກະເສຍເງິນອີ່ຫຼີເນາະ ເຈົ້າວັນເກີດເນາະ. ໝູ່ຊ່ວຍຢູ່ບໍ່ເຈົ້ານະ? ລາວກໍຊ່ວຍຢູ່. ກໍຊ່ວຍຢູ່ ຜູ້ລະ 10 20 ພັນເນາະ ປະກອບກິນນຳກັນທຸກຄົນ. ເອົາ ມື້ນີ້ກະບ່າວວົງມາຢ້ຽມມາຢາມສາວໂທທຸກຄົນ. ມື້ນີ້ບໍ່ໄດ້ເຮັດຫຍັງເລີຍ ມື້ນີ້ມີແຕ່ນັ່ງຫຼິ້ນກັບນ້ອງນີ້ແຫຼະ ບໍ່ມີວຽກຊິເຮັດເນາະ. ຫາກະມາແຕ່ໄປເບິ່ງແບ້. ບ່າວວົງກະໄປບໍ່ທັນທຸກຄົນ ຄັນທັນກະຊິໄປເບິ່ງວ່າສາວໂທໄປເບິ່ງແບ້ຢູ່ໃສ. ຕອນນີ້ແບ້ຈະເມືອແລ້ວ. ມາແລ້ວ. ອໍ ເອົາ ທຸກຄົນ ຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລ ກົດແຊ ກົດຕິດຕາມມາສາວໂທຕໍ່ໄປທຸກຄົນ ຈົນນ້ອງຊິໄດ້ຜົວແລ້ວ ບ່າວວົງກະຊິໄດ້ອັບເດດ. ເອົາ ຄລິບນີ້ຂໍກ່າວສະບາຍດີ ບາຍບາຍນະສາວໂທ.